ສະບາຍດີທຸກຄົນ, ມື້ນີ້ນີ້ແຫຼະ ຫັ້ນຊິພາທຸກຄົນໄປທ່ຽວເມືອງອັນຣິກາ ປະເທດລັດເວຍຫັ້ນນະ, ເປັນປະເທດນ້ອຍໆ ຢູ່ໃນອັນທາງເອີຣົບເໜືອຫັ້ນນະ. ແລ້ວກໍເປັນອັນຣິກາຫັ້ນຖືວ່າເປັນເມືອງໃຫຍ່ແຫ່ງທະເລບານຕິກເນາະ, ແລ້ວກໍເປັນສູນກາງຂອງສິລະປະ, ສະຖາປັດຕະຍະກຳ ແລະ ວັດທະນະທຳດັ້ງເດີມຂອງຊາວບາຕິກ. ດຽວເປັນແນວໃດນັ້ນ ເຮົາໄປເບິ່ງນຳກັນເລີຍເນາະ. ດຽວພວກເຮົາມາເລີ່ມຕົ້ນທ່ຽວຕົວເມືອງເກົ່າກ່ອນເນາະ ທີ່ວ່າເປັນອັນຫົວໃຈປະຫວັດສາດຂອງຣິການະ. ຢູ່ນີ້ນີ້ຈະເຕັມໄປດ້ວຍແບບອາຄານເກົ່າແກ່ ແລ້ວກໍມີຫຼາກຫຼາຍສີອີກຫັ້ນນະ, ສວຍງາມ. ເຮົາກໍສາມາດໄປຊົມວິວບັນຍາກາດຂອງຕົວເມືອງຣິກາໄດ້ອີກເນາະ ຢູ່ອັນຫໍຄອຍອັນຂອງອັນໂບດຫັ້ນນະ. ແລ້ວກໍຖະໜົນຫົນທາງຂອງເຂົາເຈົ້າຢູ່ໃນຕົວເມືອງເກົ່ານີ້ກໍຈະເປັນຖະໜົນຫີນຫັ້ນນະ, ແລ້ວກໍມີອັນສິລະປະທີ່ວ່າຍັງຮັກສາໄວ້ຄືເກົ່າເນາະ. ທີ່ສຳຄັນຫ້າມພາດເລີຍເນາະ ໄປອັນເບິ່ງອັນ House of the Black Hat ໂຕນີ້ນີ້ຖືວ່າເປັນແລນມາກຂອງອັນຣິກາເລີຍ, ໃຜມາກໍຕ້ອງມາຢູ່ນີ້ໃຫ້ໄດ້ຫັ້ນນະ. ແລ້ວກໍໂຕນີ້ນີ້ຖືວ່າເປັນອາຄານທີ່ວ່າອັນໂດດເດັ່ນ ທີ່ວ່າເຄີຍເປັນສູນກາງການຄ້າຂອງພໍ່ຄ້າສະໄໝກາງ. ຣິກາຫັ້ນນະ ເປັນເມືອງໜຶ່ງທີ່ມີອາຄານອາກນູໂວຫຼາຍທີ່ສຸດໃນໂລກເລີຍເນາະ. ຜູ້ໃດມາກໍຕ້ອງມາຖະໜົນໂຕນີ້ເລີຍເນາະ ອາເບີຕານີ້ນະ ທີ່ວ່າເປັນແຫຼ່ງລວມຜົນງານສິລະປະອັນປານີດທີ່ມີລວດລາຍ ແລ້ວກໍຮູບປັ້ນຜູ້ຍິງໃນສະໄຕຄວາມງາມແບບທຳມະຊາດ ແບບວ່າມີໃບໄມ້, ດອກໄມ້ ແລ້ວກໍເປັນໂຄ້ງອ່ອນສວຍງາມຫັ້ນນະ. ຖ້າວ່າຈະມາຖ່າຍຮູບຫັ້ນນະ ບໍ່ມີຈຸດໃດທີ່ຈະງາມໄປກວ່ານີ້ເລີຍ. ຕໍ່ມາແມ່ນອະນຸສາວະລີເສລີພາບ ທີ່ວ່າເປັນສັນຍະລັກຂອງອິດສະຫຼະພາບຂອງຊາວລັດເວຍຫັ້ນນະ, ສ້າງຂຶ້ນເພື່ອລະລຶກເຖິງຄວາມກ້າຫານຂອງຜູ້ທີ່ຕໍ່ສູ້ເພື່ອເອກະລາດ. ເທິງສຸດໃຫ້ແມ່ນຮູບເທວະດາຖືດາວສາມດວງ ແທນສັນຍະລັກຂອງອັນສາມແຂວງຫຼັກຂອງອັນປະເທດລັດເວຍ. ມາທ່ຽວຣິກາຫັ້ນນະ ບໍ່ຄວນພາດທີ່ຈະມາເລາະຕະຫຼາດກາງເນາະ. ຕະຫຼາດກາງໂຕນີ້ນີ້ຖືກດັດແປງຈາກອັນໂຮງເຮືອນການບິນເກົ່າສະໄຕໂຊວຽດຫັ້ນນະ ທີ່ວ່າເພິ່ນປັບໃຫ້ມາເປັນຕະຫຼາດຂະໜາດໃຫຍ່ທີ່ສຸດໃນເອີຣົບເລີຍ. ຢູ່ໃນນີ້ເຮົາຈະເຫັນອາຫານສົດແບບເປັນຊີ້ນເປັນປາທະເລນີ້ນະ ແລ້ວກໍມີຜະລິດຕະພັນພື້ນເມືອງຈຳນວນຫຼວງຫຼາຍຫັ້ນນະ. ການເດີນຕະຫຼາດໂຕນີ້ແປວ່າແບບເຮົາໄດ້ມາອັນສຳຜັດປະສົບການແບບການໃຊ້ຊີວິດ, ເຫັນຊີວິດປະຈຳວັນຂອງຄົນລັດເວຍຢູ່ໃນນີ້ເລີຍ. ສຳລັບອັນຄົນຮັກລົດນີ້ນະ ຕ້ອງມາອັນພິພິທະພັນຍານພາຫະນະ ທີ່ວ່າພິພິທະພັນໂຕນີ້ນີ້ຖືວ່າເປັນພິພິທະພັນທີ່ລວບລວມລົດເກົ່າຫາຍາກຫຼາຍກວ່າ 100 ຄັນເນາະ ຈາກທົ່ວໂລກ, ແລ້ວກໍມີທັງລົດເກົ່າຂອງຜູ້ນຳໂຊວຽດທີ່ວ່າໃຊ້ເນາະ, ແລ້ວກໍມີລົດຄລາສສິກຈາກທົ່ວໂລກເລີຍທີ່ເພິ່ນເກັບມາສະສົມໄວ້ຢູ່ນີ້ເນາະ, ແລ້ວກໍມີອັນລົດແຂ່ງອີກຫັ້ນນະ. ເປັນພິພິທະພັນທີ່ມີລົດທີ່ທັນສະໄໝ ແລ້ວກໍໜ້າປະທັບໃຈສຸດໆເລີຍ. ຜູ້ໃດມານີ້ບໍ່ຄວນພາດແທ້ໆເນາະ, ແນະນຳເລີຍສະຖານທີ່ແຫ່ງນີ້. ປິດທ້າຍການທ່ອງທ່ຽວຂອງພວກເຮົາຫັ້ນຈະແມ່ນມາຫໍສະໝຸດແຫ່ງຊາດຂອງຣິກາ. ອາຄານນີ້ນະ ບອກເລີຍວ່າແບບງາມແທ້ງາມວ່າ ເປັນອາຄານສະຖາປັດຕະຍະກຳສະໄໝໃໝ່ທີ່ຖືກອອກແບບມາເພື່ອແທນຄວາມຮູ້ ແລະ ວັດທະນະທຳຂອງຊາວລັດເວຍຫັ້ນນະ. ແລ້ວກໍຈະມີປຶ້ມແບບຫຼາຍແທ້ຫຼາຍວ່າທີ່ເພິ່ນເອົາມາໄວ້ຢູ່ໃນອັນຫໍສະໝຸດແຫ່ງນີ້ເນາະ. ສຳລັບຜູ້ໃດສາຍຮັກປຶ້ມນີ້ບໍ່ຄວນພາດທີ່ຈະມາເລີຍ. ສ່ວນຕອນກາງຄືນນີ້ນະ ອາຄານຫັ້ນນະ ມັນຈະສ່ອງແສງອັນກັບແມ່ນ້ຳຫັ້ນນະ ຄືກັບອັນແບບເປັນອັນພູແກ້ວເໜືອແມ່ນ້ຳເລີຍ, ງາມສຸດໆເລີຍ. ໃນຕອນຄ່ຳຄືນຫັ້ນນະ ຣິກາຫັ້ນຖືວ່າເປັນເມືອງທີ່ມີຊີວິດຊີວາຫຼາຍ ແບບຄືເມືອງແບບບໍ່ຫຼັບໄຫຼເລີຍຫັ້ນນະ. ແລ້ວກໍມີອັນແສງໄຟຈາກອາຄານສະທ້ອນກັບແມ່ນ້ຳດາວກາວາຫັ້ນນະ. ແລ້ວກໍອັນຄົນທ້ອງຖິ່ນເຂົາເຈົ້າກໍຈະອອກມາໃຊ້ຊີວິດເນາະ, ຟັງສຽງດົນຕີສົດ ແລ້ວກໍນັ່ງດື່ມພັກຜ່ອນຢ່ອນໃຈ. ຣິກາຫັ້ນນະ ບໍ່ແມ່ນແຕ່ເມືອງປະຫວັດສາດ, ແຕ່ວ່າເປັນເມືອງທີ່ປະສົມປະສານກັນລະຫວ່າງຄວາມເກົ່າ ແລະ ຄວາມທັນສະໄໝເຂົ້າກັນຢ່າງລົງຕົວ. ແລ້ວກໍເປັນເມືອງທີ່ມີຊີວິດຊີວາ, ມີສິລະປະ ແລ້ວກໍມີຄວາມງາມຢູ່ໃນທຸກໆບ່ອນເລີຍ. ຖ້າໃຜມີໂອກາດຫັ້ນນະ ຢ່າລືມມາສຳຜັດດ້ວຍຕົວເອງເດີ ເມືອງແຫ່ງແສງ ແລະ ສິລະປະ. ຂອບໃຈຫຼາຍໆທີ່ວ່າຕາມມາທ່ຽວນຳກັນຫັ້ນນະ. ຢ່າລືມກົດໄລ ກົດຕິດຕາມໃຫ້ແດ່ເດີ, ແລ້ວພົບກັນໃໝ່ໃນຄລິບຕໍ່ໄປ. ບາຍບາຍ.